ບາຍດີ FC ແລະ ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາ ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ກ່ອນຈະໄປຊົມຄລິບນັ້ນ ຢ່າລືມກົດຕິດຕາມ, ກົດໄລ, ກົດແຊ, ຄອມເມັນ ຕິຊົມຄູອໍ ເປັນກຳລັງໃຈໃຫ້ຄູອໍໄດ້ເນາະ. ເຮໂລ ໂປ່ງໂປ່ງ ຄລິບນີ້ເນາະ ຄູອໍຈະພາທຸກຄົນໄປຊຽງຮາຍພີ່ນ້ອງ. ອັນນີ້ແມ່ນຮູບທີ່ຄູອໍຖ່າຍ ຕອນທີ່ຄູອໍຂ້າມໄປຊຽງແສນເນາະພີ່ນ້ອງ. ອັນນີ້ແມ່ນດ່ານພົມແດນ ລະຫວ່າງສາມຫຼ່ຽມທອງຄຳເນາະພີ່ນ້ອງ. ແລ້ວສຳລັບຄລິບນີ້ເນາະ ຄູອໍຈະມາບັນລະຍາຍເຫດການທີ່ຄູອໍໄດ້ໄປສວດມົນຂ້າມປີຢູ່ຊຽງຮາຍນັ້ນເອງເນາະພີ່ນ້ອງ. ຖ້າອອກສຽງໃຫ້ຖືກເນາະ ຈະວ່າຈັງຫວັດຊຽງລາຍເນາະ. ຄືຈັງຫວັດຊຽງລາຍນີ້ຕິດກັບຈັງຫວັດບໍ່ແກ້ວ ຝັ່ງ ສປປ ລາວ ເນາະພີ່ນ້ອງ, ບໍ່ແກ້ວເນາະ. ແລ້ວກະຊຽງຂອງຕິດກັບ ອຳເພີຊຽງຂອງຕິດກັບອຳເພີຫ້ວຍຊາຍ ຫຼືວ່າເມືອງຫ້ວຍຊາຍເນາະ ຕິດກັບເມືອງຊຽງຂອງ ປະເທດໄທນັ້ນເອງເນາະພີ່ນ້ອງ. ແລ້ວກະເມືອງຕົ້ນເຜິ້ງພີ່ນ້ອງ, ເມືອງຕົ້ນເຜິ້ງຈະຕິດກັບເມືອງຊຽງແສນ ຫຼືວ່າອຳເພີຊຽງແສນນັ້ນເອງ ຫຼືວ່າອຳເພີຕົ້ນເຜິ້ງເນາະ ທີ່ຄົນທົ່ວໂລກຮູ້ກັນດີວ່າສາມຫຼ່ຽມທອງຄຳເນາະ ຄາສິໂນ ມາເກົ້າແຫ່ງລຸ່ມແມ່ນ້ຳໂຂງເນາະພີ່ນ້ອງ. ແລ້ວກະເມືອງຫ້ວຍຊາຍນີ້ຕິດກັບສອງອຳເພີຂອງຈັງຫວັດຊຽງລາຍເນາະພີ່ນ້ອງ ຄືເມືອງວຽງແກ່ນເນາະ ອຳເພີວຽງແກ່ນນັ້ນເອງ ກັບອຳເພີຊຽງຂອງພີ່ນ້ອງ. ຄືກໍໄດ້ໄປສວດມົນຂ້າມປີ ປີ 2018 ທ້າຍປີ 2018 ຫາຕົ້ນປີ 2019 ເນາະພີ່ນ້ອງ. ຄືເປັນປີ 2019 ຄືຄູອໍໄດ້ບັນຈຸລັດຖະກອນເນາະໃໝ່ໆ ແລ້ວກະຄູອໍໄດ້ມາສວດມົນຢູ່ວັດຢູ່ຊຽງລາຍເນາະ ປະເທດໄທນັ້ນເອງພີ່ນ້ອງ ກັບໝູ່ໄປນຳກັນສອງຄົນ. ແລ້ວກະຄືຄູອໍເວົ້າໃນຄລິບກ່ອນເນາະ ຄູອໍມີເງິນ 1,200 ບາດພີ່ນ້ອງ ໄປໄທນີ້ ຕອນນັ້ນເງິນກີບລາວເຮົາຍັງບໍ່ອ່ອນຄ່າແຮງຄືຕອນນີ້ເນາະ. ຕອນນັ້ນແມ່ນ 100 ບາດຕໍ່ 25,000 ກີບພີ່ນ້ອງ. ຄືຄູອໍຍັງມີເງິນເຫຼືອກັບບ້ານຢູ່ເນາະ 1,200 ບາດຍັງເຫຼືອກັບບ້ານຢູ່ພີ່ນ້ອງ. ເພາະວ່າຕອນນັ້ນຄູອໍບໍ່ໄດ້ເງິນເດືອນເນາະ ບໍ່ມີເງິນ ຄູອໍຕ້ອງໄດ້ປະຢັດເນາະ ໃນການໃຊ້ຈ່າຍ. ຫຼັງຈາກໄປສວດມົນຂ້າມປີແລ້ວ ໝູ່ກະຊວນເລາະເນາະ ຊວນທ່ຽວກ່ອນຊິກັບບ້ານຫັ້ນນະພີ່ນ້ອງ. ກໍບໍ່ຮູ້ເນາະວ່າບ່ອນໃດເປັນບ່ອນໃດ ມີແຕ່ໝູ່ນຳພາ ມີແຕ່ໝູ່ພາທ່ຽວພີ່ນ້ອງ. ຕອນເຊົ້າແລ້ວກະຕອນແລງເຮົາກໍກັບບ້ານຊີ້ນະເນາະ ເຮົາໄປນອນ ມີແຕ່ນອນຄືນດຽວເນາະ ນອນສວດມົນຂ້າມປີ ແລ້ວກະເປັນ 2 ວັນ 2 ວັນ 1 ຄືນເນາະ ທີ່ເຮົາໄປຊຽງຮາຍ. ຄືຄູອໍໄດ້ເວົ້າໃນຄລິບກ່ອນ ຄູອໍເຄີຍໄດ້ໄປເຮັດວຽກເປັນພີ່ລ້ຽງເດັກຊ່ວງປິດເທີມປີ 2016 ຄູອໍມີຮູບ ແຕ່ວ່າຄູອໍໂພສລົງເຟສແລ້ວມັນ ສະແກມເມີແຮັກເຟສ ກໍເລີຍບໍ່ມີຮູບນັ້ນເລີຍ ບໍ່ໄດ້ບັນທຶກໄວ້ເນາະ ຢູ່ໃນໂທລະສັບໂຕເກົ່າ ແລ້ວໂທລະສັບເພ ແລ້ວກະຮູບກະຫາຍ. ບາງເທື່ອຖ້າຄົ້ນຢູ່ໃນຄອມ ບາງເທື່ອອາດຈະມີນຳໃນຄອມເກົ່າເນາະ ແຕ່ວ່າຄອມກໍໃຊ້ການບໍ່ໄດ້ ກໍເລີຍວ່າບໍ່ມີໃຫ້ເບິ່ງເນາະ. ຕອນນັ້ນເຮືອນທີ່ວ່າຄູໄປເຮັດວຽກຫັ້ນ ມັນໃກ້ກັບໄນບລາຊາເນາະ ຄູກໍໄດ້ໄປທ່ຽວໄປຍ່າງເລາະຫຼິ້ນ ແຕ່ກໍບໍ່ໄດ້ໄປໄກເນາະ. ແລ້ວກະມີແຕ່ເຂົາເຈົ້າພາທ່ຽວກໍໄດ້ໄປທ່ຽວເນາະ. ຄູເຄີຍໄປວັດລ່ອງຂຸນພີ່ນ້ອງ ໄປວັດລ່ອງຂຸນເທື່ອໜຶ່ງເນາະ ໄປນຳແມ່ຂອງເດັກທີ່ຄູໄດ້ລ້ຽງເນາະ ໄປນຳ ເຂົາເອີ້ນວ່າອາມ່າກັບອາກົງເນາະ ເຂົາເປັນເຊື້ອສາຍຈີນເນາະ. ຄູໂອກໍບໍ່ຮູ້ຊິເອີ້ນວ່າແນວໃດເນາະ. ອັນນີ້ແມ່ນເຮົາໄປທ່ຽວເນາະພີ່ນ້ອງ ໄປຊົມ ຕອນນັ້ນຖືກຊ່ວງດອກໄມ້ບານງາມໆ ພີ່ນ້ອງ ແລະ ບໍ່ຮູ້ວ່າມັນມີຕະຫຼອດປີບໍ່ ກໍບໍ່ໄດ້ຖາມເນາະ ຄູໂອກໍບໍ່ໄດ້ຖາມ. ອັນນີ້ເປັນພາບທີ່ວ່າຖ່າຍປີ 2019 ເນາະ ຫຼັງຈາກສວດມົນຂ້າມປີເນາະ ໄປວັນທີ 31 ສວດມົນໃນຄືນວັນທີ 31 ຂອງປີ 2018 ແລ້ວກໍວັນທີ 1 ເດືອນ 1 ປີ 2019 ເນາະ ກໍເລີຍໄດ້ອອກມາທ່ຽວຊົມດອກໄມ້ຢູ່ສວນ ຢູ່ຊຽງຮາຍເນາະພີ່ນ້ອງນີ້. ຕົວຈິງຈະງາມກວ່າໃນຮູບເນາະ ຄູໂອຖ່າຍຮູບນີ້ ມັນກະດົນເຕີບຢູ່ ໂທລະສັບໂຕນີ້ກະບໍ່ມີແລ້ວ ແຕ່ຮູບນີ້ຍັງມີຢູ່ເນາະ ເພາະວ່າຄູໂອສົ່ງໄວ້ຢູ່ໃນເມມໂມຣີ ແຕ່ວ່າຕອນຄູໂອຖ່າຍຕອນໄປເປັນພີ່ລ້ຽງເດັກຫັ້ນ ມັນບໍ່ມີເລີຍ ຊອກກໍບໍ່ເຫັນເນາະ ກໍເລີຍວ່າບໍ່ໄດ້ເອົາລົງໃຫ້ເບິ່ງ. ສຳລັບມິດຕະພາບທີ່ດີເນາະພີ່ນ້ອງ ຄືເວລາໄປທ່ຽວເມືອງໄທຫັ້ນນະ ຮູ້ສຶກວ່າອົບອຸ່ນເປັນກັນເອງເນາະ ແບບຍິ້ມແຍ້ມແຈ່ມໃສ ຜູ້ຄົນເປັນກັນເອງ ຖ້າເຮົາບໍ່ຮູ້ຫຍັງຫັ້ນນະ ຄົນໄທຈະແນະນຳເນາະ ຈະບອກຫັ້ນນະ ຄືຮູ້ສຶກວ່າອົບອຸ່ນປອດໄພເນາະ ໄປໃສກໍໄປໄດ້ ໄປຄົນດຽວກໍໄປໄດ້. ຄືຄູໂອໄປເຮັດວຽກຢູ່ຝັ່ງໄທນີ້ ຄູໂອກໍໄປຄົນດຽວພີ່ນ້ອງ ບໍ່ຮູ້ຈັກໃຜຫັ້ນນະ. ໄປຮອດຝັ່ງໄທປຶບເນາະ ກໍຊອກບ່ອນພັກ ເຊົ່າຫ້ອງແຖວຢູ່ ແລ້ວກະຊອກຫາງານໃນເວັບໄຊຫາງານເນາະ ຈົນໄດ້ວຽກ ຕິດຕໍ່ ແລ້ວກໍໄປສຳພາດວຽກ ສຳພາດງານຜ່ານ ກໍໄດ້ໄປເຮັດວຽກນຳເຂົາເຈົ້າເນາະ ກໍໄດ້ເຮັດວຽກຄືຄູໂອເຄີຍເວົ້າໃນຄລິບກ່ອນເນາະພີ່ນ້ອງ. ແລ້ວເວລາຄົນລາວມັກໄປຮັກສາ ຫຼືວ່າປິ່ນປົວຢູ່ຝັ່ງໄທຫັ້ນນະພີ່ນ້ອງ ກໍຄືກັນ ຄືຍົກຕົວຢ່າງໝູ່ຂອງຄູໂອນະ ລູກເປັນໄຂ້ໜ້ອຍໜຶ່ງຊີ້ ຫຼືວ່າເປັນຫວັດເປັນໄຂ້ເປັນໄອຫັ້ນນະ ລາວເລີກການເນາະ ເພາະວ່າເຮັດວຽກນຳລາຊະການ ເລີກການແລ້ວກໍພາລູກໄປໂຮງໝໍຫັ້ນນະ ຄືວ່າຮູ້ສຶກວ່າອົບອຸ່ນປອດໄພ ແບບວ່າໄປຍາມໃດກໍໄດ້ຫັ້ນນະເນາະ ເປັນບ້ານພີ່ເມືອງນ້ອງເນາະພີ່ນ້ອງ. ຄືຄູໂອກັບໝູ່ເນາະ ໄປພວກເຈັບກະເພາະຕອນນັ້ນໄປ ແລ້ວພໍດີມີພໍ່ຕູ້ເນາະ ເຮົາເອີ້ນພໍ່ຕູ້ເນາະ ທາງຝັ່ງລາວ ມານັ່ງລົມຄູໂອ ຖາມວ່າຄູໂອມາແຕ່ໃສ ຄູໂອກໍບອກເນາະ ແລ້ວກະເຮົາກໍໄດ້ລົມກັນຫຼາຍເລື່ອງເຕີບເນາະພີ່ນ້ອງ ໄດ້ລົມ ແລ້ວກະພໍ່ຕູ້ກໍໄດ້ລົມໃຫ້ຟັງວ່າ ສະໄໝແຕ່ກີ້ນີ້ ຕອນຝຣັ່ງປົກຄອງລາວ ຕອນຝຣັ່ງແລ້ວກະປົກຄອງລາວ ອາເມລິກາພີ່ນ້ອງ ມາປົກຄອງລາວຫັ້ນ ລາວເປັນຫົວເມືອງຂຶ້ນຂອງຝຣັ່ງກັບອາເມລິກາຫັ້ນ ຊ່ວງນັ້ນຢາທາງຝັ່ງລາວເນາະ ຊິໄດ້ມາຈາກຝຣັ່ງ ແລະກະອາເມລິການະ ຢູ່ແຖວຫ້ວຍຊາຍຫັ້ນ ຢູ່ແຂວງບໍ່ແກ້ວເຮົາຫັ້ນ. ແລ້ວພີ່ນ້ອງທາງຊາວໄທ ແລ້ວກະພໍ່ຕູ້ເນາະ ກະເຄີຍໄປຮັກສາຕົວຢູ່ໂຮງໝໍຫ້ວຍຊາຍວ່າຊັ້ນ ຢູ່ບໍ່ແກ້ວ ຢູ່ແຂວງບໍ່ແກ້ວເຮົາ ເພາະວ່າມັນໄດ້ຢາດີຫັ້ນນະພີ່ນ້ອງ. ລາວກະເວົ້າວ່າ ເຮົາເປັນບ້ານພີ່ເມືອງນ້ອງຕັ້ງແຕ່ກີ້ມາເນາະ ວ່າລົມນຳລາວແລ້ວຮູ້ສຶກວ່າອົບອຸ່ນ ໜ້າຮັກດີ ແບບຄືວ່າເປັນປູ່ຫຼານກັນຫັ້ນນະພີ່ນ້ອງ ລົມກັນຈົນຍາວເພີນເລີຍເນາະ. ແບບວ່າລາວລົມໃຫ້ຟັງເຫດການສະໄໝແຕ່ກີ້ເນາະ ສະໄໝສົງຄາມ ສະໄໝຝຣັ່ງປົກຄອງລາວ ແລ້ວກະອາເມລິກາມາປົກຄອງລາວນະພີ່ນ້ອງ. ຄູໂອກະນັ່ງຟັງ ແລ້ວກະລາວຖາມຄູໂອກະ ອັນໃດຮູ້ຄູໂອກະຕອບ ອັນໃດບໍ່ຮູ້ຄູໂອກະບໍ່ຕອບເນາະ ເພາະວ່າຄູໂອກະລຸ້ນ ກໍເກີດມາກໍພໍດີສົງຄາມກະຢຸດແດ່ເນາະ ແບບຕອນຄູອໍຍັງນ້ອຍນະພີ່ນ້ອງ ຕອນນັ້ນຍັງມີສັດຕູຢູ່ຝັ່ງລາວຢູ່ຄືກັນພີ່ນ້ອງ. ຕັດໜ້ອຍໜຶ່ງເນາະ ຢູ່ນີ້ແມ່ນອັນເຮົາໄປ ເຂົາເຈົ້າໄປອັນບູຊາພີ່ນ້ອງ ໄປຂໍພອນໃຫ້ຖືກເລກຖືກຫວຍນະພີ່ນ້ອງເນາະ. ໝູ່ວ່າໄປ ເຮົາໄປນັ່ງເບິ່ງອັນສາວໄທກັບບ່າວໄທນະ ປ້າ ສະອອນຜິວເຂົາງາມໆ ເຮົາໄປນັ່ງເບິ່ງວ່າຊັ້ນ ພາກັນມານັ່ງເບິ່ງ ຕະຫຼົກກັບໝູ່ສອງຄົນໄປ ແລ້ວກໍພາກັນໄປກາບໄຫວ້ ແລ້ວກໍມານັ່ງເບິ່ງສາວກັບບ່າວຢູ່ນີ້ນີ້. ແລ້ວມາຕໍ່ໜ້ອຍໜຶ່ງເນາະ ອັນສະໄໝແຕ່ກີ້ ຄູອໍຍັງບໍ່ທັນເກີດເນາະ ອີ່ແມ່ເກີດອັນເອື້ອຍ ແລ້ວກໍຍັງໃຫ້ນົມເອື້ອຍຢູ່ ຍັງນ້ອຍເນາະ ເອື້ອຍຍັງນ້ອຍ ແຕ່ດຽວນີ້ເອື້ອຍເສຍແລ້ວ ເສຍຍັງນ້ອຍ ຕອນຍັງນ້ອຍເນາະ ກັບລາວກັບໝູ່ລາວໄປເກັບເຫັດ ແລ້ວກໍໂຈນຈັບຂັງລາວໄວ້ຢູ່ປ່າໝົດມື້ເນາະ ບໍ່ໄດ້ກັບ ແລ້ວກະເຂົາເຈົ້າ ແມ່ວ່າເຂົາເຈົ້າເອົາເຂົ້າຕົ້ມໃຫຍ່ໆໃຫ້ກິນວ່າຊັ້ນ ແລ້ວກະໝູ່ລາວຫັ້ນກະມານລູກບັກໃຫຍ່ໆວ່າຊັ້ນ ເຂົາເຈົ້າໂຈນຫັ້ນ ເຂົາວາງກັບດັກ ເອົາລະເບີດມາວາງໄວ້ ແລ້ວກະຕອນແລງຄ່ຳມາ ແລ້ວເຂົາປ່ອຍແມ່ກັບໝູ່ລາວຫັ້ນ ແລ້ວກໍໃຫ້ໄປບອກທະຫານ ແລ້ວເຂົາເຈົ້າໄປບອກ ແລ້ວກະທະຫານຫັ້ນໄປເນາະພີ່ນ້ອງ ໄປແລ້ວກະຖືກລະເບີດ ຕາຍຫຼາຍຄົນເຕີບເນາະ ຕອນນັ້ນພີ່ນ້ອງທາງຝັ່ງລາວເຮົາຕາຍຫຼາຍຄົນເຕີບ ແລ້ວກະຖ້າວ່າເຂົາຂ້າແມ່ຄູອໍຫັ້ນ ຄູອໍກໍຄືຊິບໍ່ໄດ້ເກີດເນາະພີ່ນ້ອງ. ອັນນີ້ແມ່ນເຫດການສະໄໝແຕ່ກີ້ ຖ້າວ່າພີ່ນ້ອງ FC ຢາກຟັງເນາະ ເຫດການແບບນີ້ ຄອມເມັນບອກຄູອໍໄດ້ເນາະ ດຽວມາໂອ້ລົມຕໍ່. ທຸກຄົນ ຖ້າວ່າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ເນາະ ກົດຕິດຕາມເປັນກຳລັງໃຈໃຫ້ຄູອໍໄດ້ເນາະ. ດຽວຄລິບຕໍ່ໄປຄູອໍຈະໄດ້ມາລົງເນາະ ໃຫ້ FC ໄດ້ເບິ່ງເນາະ. ໂອເຄ ຂໍຂອບໃຈ ພົບກັນຄລິບໜ້າ ບາຍບາຍ.